ທັກທາຍສະບາຍດີຈາກເມກາເດີທຸກຄົນ. ມື້ນີ້ຊິເຮັດວຸ້ນກະທິໝາກພ້າວອ່ອນທຸກຄົນ. ເປັນສູດ ແລະ ວິທີເຮັດທີ່ງ່າຍແສນງ່າຍທຸກຄົນ. ວຸ້ນຫອມຫວານມັນກຳລັງດີ, ວຸ້ນນຸ້ມນຽນ, ທີ່ສຳຄັນບໍ່ຄາຍນ້ຳ ບໍ່ແຂງທຸກຄົນ. ມາລົງມືເຮັດນຳກັນເລີຍ. ກ່ອນອື່ນເຮົາມາເບິ່ງວັດຖຸດິບທີ່ເຮົາຊິເຮັດເນາະທຸກຄົນ. ໜຶ່ງ ມີນ້ຳສະອາດຢູ່ 800 ml ເດີທຸກຄົນ. ສອງ ເກືອໜຶ່ງບ່ວງກາເຟທຸກຄົນ. ສາມ ໝາກພ້າວອ່ອນ ໝາຍເຖິງນວນໝາກພ້າວນະທຸກຄົນ. ແມ່ຈູລີນ້ອຍໃສ່ສອງກະປ໋ອງ. ສີ່ ນ້ຳກະທິ 800 ml ສອງກະປ໋ອງ. ຫ້າ ນ້ຳຕານສອງຖ້ວຍຕວງ ຫຼືວ່າ 452 ກຣາມ. ແລ້ວກະທີ່ສຳຄັນກໍຄືຜົງວຸ້ນສອງບ່ວງຕັກກິນທຸກຄົນ. ຂັ້ນຕອນຕໍ່ໄປກໍຄືວິທີເຮັດທຸກຄົນ. ເຮົາມາລົງມືເຮັດກໍຄື ເອົານ້ຳທີ່ເຮົາກະຕວງໄວ້ຫັ້ນລົງໄປໃນໝໍ້. ຕອນນີ້ບໍ່ທັນເປີດໄຟເດີທຸກຄົນ. ນຳຜົງວຸ້ນສອງບ່ວງຕັກກິນນີ້ລົງໄປໃນນ້ຳນີ້ ລະຄົນປະສົມ ລະພັກປະໄວ້ປະມານ 15 ນາທີເດີທຸກຄົນ. ນີ້ຄືສາເຫດທີ່ວຸ້ນບໍ່ແຂງ ບໍ່ຄາຍນ້ຳເດີທຸກຄົນ. ພັກໄວ້ໃຫ້ລາວອີ່ມໂຕ 15 ນາທີແລ້ວ ແລ້ວເຮົາກໍເປີດໄຟໃຫ້ມັນເລີ່ມຮ້ອນອຸ່ນ ແລ້ວເຮົາຈຶ່ງເຕີມເກືອນ້ຳຕານລົງໄປເດີທຸກຄົນ. ນ້ຳຕານນີ້ແມ່ຈູລີນ້ອຍຈະທະຍອຍໃສ່ເດີ ໃສ່ເທື່ອທຳອິດຫັ້ນໜຶ່ງຖ້ວຍຕວງກ່ອນທຸກຄົນ ເພາະວ່າເຮົາຍັງບໍ່ຮູ້ວ່າລົດຊາດເພິ່ນຊິເປັນຈັ່ງໃດຫັ້ນນະທຸກຄົນ. ຄ່ອຍໆກະຄ່ອຍໆເຕີມທຸກຄົນ. ຄົນທຸກຢ່າງປະສົມໃຫ້ເຂົ້າກັນ ໃຫ້ລະລາຍດີແລ້ວ ຟົດດີແລ້ວ ເຮົາກໍມາເລີ່ມເຕີມນ້ຳກະທິ ນ້ຳກະທິທີ່ປະລິມານທີ່ເຮົາໃຫ້ໄປແລ້ວທຸກຄົນ. ຄົນບໍ່ໃຫ້ແຕກມັນເດີທຸກຄົນ ລະວັງເດີ ຂັ້ນຕອນນີ້ ນີ້ຄືບໍ່ແຕກມັນເດີ ເພາະວ່າຍັງບໍ່ເຮັດໄຟແຮງ ແຕກມັນແລ້ວວຸ້ນຊິບໍ່ງາມ. ຕາມດ້ວຍເຕີມນ້ຳຕານຖ້ວຍທີສອງລົງໄປ ຫຼືຜູ້ໃດມັກຫວານກໍສາມາດເພີ່ມເຕີມໄດ້ຫຼາຍກວ່ານີ້ເດີທຸກຄົນເດີ. ຈາກນັ້ນຄົນໃຫ້ນ້ຳຕານລະລາຍດີແລ້ວ ເຮົາກໍມາເຕີມເນື້ອໝາກພ້າວລົງໄປທັງໝົດເລີຍທຸກຄົນ. ຄົນທຸກຢ່າງໃຫ້ເຂົ້າກັນ ຊີມເບິ່ງລົດຊາດພໍໃຈແລ້ວບໍ່. ຄັນຖ້າໄດ້ທີ່ແລ້ວ ແລ້ວກໍຖືວ່າເປັນທີ່ຮຽບຮ້ອຍ ສຳຄັນກໍບໍ່ໃຫ້ໝາກພ້າວແຕກມັນເດີທຸກຄົນເດີ. ແລ້ວວາງລົງໄປ ແລ້ວເຮົາກໍຕັກໃສ່ພາຊະນະບັນຈຸ ຈະເປັນຖາດ ເປັນຖ້ວຍ ເປັນຈອກແບບນີ້ກໍໄດ້ທຸກຄົນ. ຫຼັງຈາກນັ້ນຕັກໜ້າຕັກຟອງມັນອອກທຸກຄົນ. ພັກທຸກຢ່າງໃຫ້ເຊັດໂຕດີ ຈະໄດ້ອອກມາໜ້າຕາປະມານນີ້ທຸກຄົນ. ອັນທີ່ເບິ່ງຫັ້ນນະ ມັນໜ້າກິນໜ້າແຊບແບບນີ້ຫັ້ນນະ ເອົາບ່ວງຕັກລົງໄປແຮ່ງເປັນຕາກິນອີກທຸກຄົນເອີຍ. ເບິ່ງເອົາ ສຳຜັດເອົາທຸກຄົນ ບໍ່ເວົ້າຫຼາຍ ຢ່າລືມລອງເຮັດກິນເດີ.